ຄິດແລ້ວຄິດອີກ ເບິ່ງແລ້ວເບິ່ງອີກເນາະ ຢາກໄປເຮັດດັງ ຢາກໄປແກ້ຕາ. ທຸກຄົນຄິດວ່າໂອເຄບໍ່ ເປັນຕາເຮັດບໍ່ນີ້? ນີ້ ຢາກໄປເຮັດດັງໃໝ່ ມັນຮູ້ສຶກວ່າມັນໃຫຍ່ຫັ້ນນະ. ບໍ່ເຮັດ ງາມແລ້ວ. ໂອ້ ມັນງາມຈັ່ງໃດ ມັນໃຫຍ່ ເພິ່ນກໍລອງເບິ່ງດີໆດູເນາະ. ນີ້ ນີ້ ມັນຈະໃຫຍ່ຕັ້ງແຕ່ເທິງພີ້ແຫຼະ ຕັ້ງແຕ່ເທິງພີ້ແຫຼະ ອັນນີ້ມັນໃຫຍ່ນະ. ໄດ້ແລ້ວນະ ງາມແລ້ວ. ງາມແລ້ວ ແຕ່ວ່າຢາກງາມອີກ ຢາກເຮັດອີກເນາະ. ດຽວນີ້ກໍຍັງແບບຢາກເຮັດຢູ່ ຍັງຊອກຄລີນິກຢູ່ ບໍ່ຮູ້ວ່າຊິໄປເຮັດຢູ່ຄລີນິກໃດຫັ້ນນະທຸກຄົນ. ຄິດວ່າຄວນເຮັດຢູ່ລາວບໍ່ ຫຼືວ່າໄປເຮັດຢູ່ໃສ? ລອງແນະນຳໄດ້ດູ ຂໍຄົນທີ່ແບບມີປະສົບການເນາະ ຢາກເຮັດດັງ ແລ້ວກໍແກ້ຕາ ເພາະຮູ້ສຶກວ່າໜັງຕາມັນກະຕົກແລ້ວຫັ້ນນະ ໜັງຕາຕົກອີກແລ້ວຈັ່ງຊີ້ນະເນາະ. ມາ ກຽມເບິ່ງນຳກັນເດີທຸກຄົນ ຢາກເຮັດຫັ້ນນະ. ສົມຄວນເຮັດບໍ່ ຫຼືວ່າບໍ່ເຮັດ ຫຼືວ່າພໍລະ ຫຼືວ່າໄດ້ລະ? ນີ້ ມັນຍັງໃຫຍ່ນະ. ຄັນຕອນແຕ່ງໜ້າລະມັນຈະຫຼຽວ ມັນຈະງາມ ມັນຈະຄົມເລີຍ. ແຕ່ວ່າຄັນຕອນບໍ່ແຕ່ງຄືໜ້າແບບນີ້ຫັ້ນນະ ຫຼືວ່າເບິ່ງໜ້າເຫັນໜ້ານະ ມັນຈະຮູ້ສຶກເລີຍວ່າດັງມັນຍັງໃຫຍ່ນະ. ແຕ່ເລື່ອງເບິ່ງທາງຂ້າງເບາະ ໂຄ້ງອີ່ຫຍັງຫັ້ນນະ ມັນຫຼຽວ ມັນໂດ່ງຫັ້ນນະ ແລ້ວມັນຈະຮູ້ສຶກວ່າໜ້າແຂງນະ ຮູ້ສຶກວ່າໜ້າແຂງ ໜ້າຍັງບໍ່ຫວານເທື່ອ ຢາກເຮັດໃໝ່ເນາະທຸກຄົນ. ແລ້ວກໍຢ່າລືມເຊັດປາບຝ້າແບຣນອີນາງເດີ. ນີ້ ລູກຄ້າວ່າໃຊ້ດີຈິງ ຂາຍໝົດ 10 ກະປຸກແລ້ວເນາະ ປາບຝ້າດີຄັກ ເລີດ. ຄຣີມກະເດັດ ອັນນີ້ກະສຳຄັນ ມັນຈະຊ່ວຍເລື່ອງການບຳລຸງໜ້າຫັ້ນແຫຼະ ກະຊັບໜ້າ ກະຊັບຮູຂຸມຂົນ ເຮັດໃຫ້ໜ້າບໍ່ແຫ້ງນະ ບຳລຸງໜ້າ ເຫັນຜົນຕັ້ງແຕ່ໜຶ່ງເຊັດ.